ວຽກນະ. ຍັງຈຳບ່ອນໃໝ່ເນາະ. ແລະ ໄປ ໂອເຄ ພີ່ນ້ອງ ມາຮອດແລ້ວບາດນີ້ ເຮືອນຮອດຊານແລ້ວ ຮອດພໍດີ 5 ໂມງ 20 ນາທີ 5 ໂມງແລງ. ແຕ່ວ່າກໍຍັງແດດຢູ່ດອກພີ່ນ້ອງ ເພາະວ່າມັນມືດຝົນ ຝົນຕົກພໍດີດິນລາຍເນາະ. ພໍດີເບິດມື້ ອອກໄປ 7 ໂມງເຊົ້າ ອອກໄປກຳລັງເຂົາເຈົ້າພາກັນມາເຮັດການເຮັດງານ ອອກມາເຮັດງານນະ ກັບມາແລ້ວເຂົາເຈົ້າເລີກ. ເຮົາກໍເລີກຄືກັນເດ້ ເຮົາກໍໄປເຮັດງານເນາະ. ຊຸບ ໄດ້ ຮອດແລ້ວ ຮອດແລ້ວ. ມັນກໍໄດ້ພາບເດີ ຄ່ອຍໆ ໃຈເຢັນໆ ເອົາເດີ ເອົາເດີ. ມາ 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 ລົງອີກໄດ້ບໍ່? ເອົາລົງມາ ກະປ໋ອງ ປ໋ອງ ຖີບໂລດ. ມາ ມາ ມາ. ຄ່ອຍໆ ປິ່ນ ໃສ່ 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 ເປີດພັດລົມ ເປີດມາປູໃຫ້ແມ່ຕູ້ໜ່ອຍລູກ. ເປີດພັດລົມ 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 ຫຼືເປີດແອ? ເປີດພັດລົມໜ້ອຍຈັກໜ່ອຍ ພໍໄດ້ອາກາດ. ມອນ ມອນ ມອນ. ຕ້ອງລົງເລີຍ. ອຸ້ມຢ່າງດຽວບໍ່? ອຸ້ມຢ່າງດຽວ ມາຮອດເບວ ເອີ. ໂອ້ ຊົງຜົມກໍບໍ່ໄດ້ ພຸ້ນບໍ່ ຄືຄ່ຳແທ້. ອອກມາກໍໄວເລີຍມື້ນີ້ ນີ້ກຳລັງວ່າຊິໂທເບິ່ງ ຄືເກົ່າ ໄປນອນເຮົາກໍໄປຊິ ໄປກໍແຕ່ເຊົ້າ ໄປແຕ່ເຊົ້າເພື່ອຊິໄດ້ເຮັດແຕ່ 11 ໂມງ ເພື່ອຊິໄດ້ ພັກຜ່ອນ ພັກຜ່ອນ ພັກຜ່ອນ. ໄປໂຮງຮຽນບໍ່ໂຕມື້ນີ້? ນີ້ນັ່ງລົດລົງໄປລົງມາ. ເມື່ອຍນີ້ແຫຼະ ດຽວມັນກໍມ່ານມາ. ຍັງເປີດໄຟດູ ເປີດໄຟໃຫ້ແດ່ ດອກໄດ້ດອກໄຟ. ນີ້ປິດຕູ້ນີ້ລູກ ປິດຕູ້ໃຫ້ແດ່ໄປ. ປິດຕູ້ຍັງບໍ່ໄດ້ນະ ບໍ່ໄດ້ເປີດເລີຍ. ມາແມງວັນ ແມງວັນແຫຼະເຂົ້າມາ. ປິດ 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 ປິດ. ໂອເຄ. ແມ່ໂຕເຮັດວຽກ. ເອົາ ໄປຕະຫຼາດບໍ່? ບໍ່ ໄປໃສ? ໄປຈ້າງໃຫ້ແມ່ໄປ. ຮຽບຮ້ອຍ ເພິ່ນບໍ່ໄດ້ໃຫ້ຫືດໃຫ້ຢາພີ່ນ້ອງ ຮອບນີ້ ຄືວ່າໄປຟອກຊື່ໆເນາະ. ເບິດແລ້ວບໍ່ເຄື່ອງໃນລົດເຮົາ? ມີ ອຸ່ນແມ ອຸ່ນແມ ໃຫ້ໝໍເງິນໄປອຸ່ນ. ໂອ້ ຫິວເດ້. ເຂົ້າບໍ່ອຸ່ນກໍໄດ້ ຄັນວ່ານັ້ນ. ເອົາມາໜຶ້ງໃໝ່ໜ້ອຍຕິ ຫິວເຂົ້າແລ້ວ. ຊື້ກັບເຂົ້າມາກິນພີ່ນ້ອງເອີຍ. ດຽວມາກິນເຂົ້ານຳກັນ. ດຽວໄປເອົາກ້ອງກ່ອນ ເອົາກ່ອນ ການຕັ້ງກ້ອງກ່ອນ. ນີ້ໄດ້ ໄຄຢູ່ບໍ່? ໄຄກວ່າກ່ອນໄປຟອກຢູ່ບໍ່? ໄຄຢູ່. ເອີຍ ຕອນລາວບໍ່ທັນໄປຫັ້ນ ເຂົ້າບໍ່ຢາກ ເຂົ້າບໍ່ຄ່ອຍຢາກປານໃດ. ໄປຟອກມາແລ້ວກໍກິນເຂົ້າ ກິນຫຍັງກໍຫຼາຍເຕີບຢູ່ເນາະ. ກໍເມື່ອຍນັ່ງລົດແດ່ຫັ້ນແຫຼະ. ທຳ ມື້ນັ້ນຍັງວ່ານັ່ງແຕ່ມາເວົ້າ ອັນນີ້ລົບໄປລົບມາ. ເຮັດໄດ້ຊະ ທ່ອງທ່ຽວພີ່ນ້ອງ. ວັນໜຶ່ງຄວາມດັນຕົກເລີຍ ເອົ້າ ເອົ້າ ເພິ່ນບໍ່ໃຫ້ຫາວບໍ່? ຫາວແລ້ວຄວາມດັນຕົກ. ພີ່ນ້ອງ ກໍຖືວ່າແມ່ໂອເຄຂຶ້ນຢູ່ ມີແຕ່ພັກຜ່ອນ ພັກຜ່ອນ ພັກຜ່ອນ ພີ່ນ້ອງເອີຍ ປະມານອັນນີ້ກິນເຂົ້າກິນນ້ຳແລ້ວກໍມີແຮງຂຶ້ນດອກ ແລ້ວກໍຈັ່ງຄ່ອຍວ່າກັນ. ບາດນີ້ມັນ ເຮົາຟອກມາໃໝ່ໆ ມັນກໍຢາກເມື່ອຍແດ່ ຫຼາຍຄົນກໍຢາກເພຍ ເພາະວ່ານອນຢູ່ຫັ້ນກໍ 3-4 ຊົ່ວໂມງ 4 ຊົ່ວໂມງ ພີ່ນ້ອງເນາະ ເພື່ອຊິອັນນັ້ນກໍໄດ້ ແລ້ວນັ່ງລົດມາອີກບາດນີ້ ເມື່ອຍແດ່. ມີແຕ່ເພິ່ນນັດອີກວັນອັງຄານນະ ພີ່ນ້ອງເນາະ ເບິ່ງກໍໄດ້ ເພິ່ນນັດອີກເທື່ອເປັນວັນອັງຄານ ວັນອັງຄານວັນທີ 24. ຄືໄກກັນແທ້ດິ ວັນອັງຄານ ວັນສຸກ ວັນເສົາ ວັນທີ 24 ເພິ່ນນັດອີກບັດນີ້ ພີ່ນ້ອງເອີຍເນາະ. ແລະ ແຕ່ວ່າແມ່ເພິ່ນນັດໝໍຜ່າເສັ້ນວັນອາທິດ ຊິໄດ້ໄປວັນອາທິດກ່ອນ ວັນເສົາ ແລ້ວວັນອາທິດ ພັກຟື້ນວັນຈັນ ຕື່ນມາວັນອັງຄານກໍແມ່ນແຫຼະ. ສາມມື້ບໍ່? ສົມມຸດວ່າຫັ້ນນະ ກໍໄປເບິ່ງຕົວຈິງກ່ອນ. ພີ່ນ້ອງວ່າແນວໃດ? ຍັງບອກໃຫ້ບໍ່ໄດ້ ອັນນີ້ກໍໄດ້. ສາມມື້ນະ ມື້ນີ້ວັນສຸກເດ້. ຕື່ນມາມື້ອື່ນບໍ່ໄດ້ໄປ ວັນເສົາ ມື້ຮືບໍ່ໄດ້ໄປ ວັນອາທິດ ວັນຈັນບໍ່ໄດ້ໄປ ວັນອັງຄານຈັ່ງໄດ້ໄປ ສາມມື້ຈັ່ງໄດ້ໄປເທື່ອໜຶ່ງ ພີ່ນ້ອງ. ກໍທຳມະດາຢູ່ເນາະ ສາມມື້. ບັດເຮົາໄປດຽວນີ້ໄດ້ຈັກມື້? ເອົາ ເຮົາໄປດຽວນີ້ ເຈົ້າມາຕັ້ງແຕ່ມື້ໃດ? ວັນທີ 17 ບໍ? ກໍສາມມື້ຄືກັນ. ເຈົ້າອອກມາວັນທີ 17 ສອງມື້ເນາະ. ສອງມື້ອັນນີ້ນະ ສອງມື້ ມື້ສາມແມ່ນ ມື້ສາມໄປ ອັນນີ້ສາມມື້ ມື້ສີ່ແມ່ນອັນນີ້. ກໍຊິຫຶງກວ່າຈັກໜ້ອຍນະ. ແລະຕາມເພິ່ນວ່າຫັ້ນ ມັນກໍເດີ ວັນອັງຄານ ແລະວັນເສົາໄປອີກ. ຊີ້ນະ ວັນອັງຄານ ວັນພຸດ ວັນພະຫັດ ວັນສຸກ ວັນເສົາ ສີ່ຄືກັນນີ້. ສີ່ ບ່າສີ່ເນາະ ບ່າສີ່ໄປ ບ່າສີ່ໄປບໍ? ຕົວນີ້ສີ່ ຕົວນີ້ສາມນີ້ ອາທິດສອງເທື່ອເດ້. ເອົາ ອັນນີ້ ມື້ນີ້ວັນສຸກເນາະ ບ່າມື້ອື່ນເປັນວັນເສົາ ບ່າເປັນວັນອາທິດ ເປັນວັນຈັນ ບ່າສາມ ວັນອັງຄານໄປ ແຕ່ວ່າວັນອັນນັ້ນລະ ບ່າສີ່. ບ່າສາມມື້ສີ່ມື້ໄປ ບ່າສາມມື້ສີ່ມື້ໄປ ບາງຄົນອາທິດສາມເທື່ອເດ້ພີ່ນ້ອງເອີຍ. ແມ່ຜູ້ໜຶ່ງລາວວ່າ ອັນ ສາມເທື່ອບໍ່ ລາວວ່າ ລາວສາມເທື່ອ ຈັ່ງມາຟອກເທື່ອໜຶ່ງ. ແມ່ລາວອາຍຸ 70 ແລ້ວບໍ ຄົນນັ້ນນະ. ແລ້ວກໍທ່ຽວມາຟອກຕະຫຼອດ ກໍເປັນ FC ແມ່ເພິ່ນຜູ້ໜຶ່ງກໍໄດ້ ພີ່ນ້ອງເນາະ. ຫຼາຍຄົນຢາກຮູ້ວ່າຄ່າໃຊ້ຈ່າຍມັນເທົ່າໃດ ເບິດເທົ່າໃດ ພີ່ນ້ອງ. ບ່າວລີໄປຮອບນີ້ຫັ້ນພໍດີເບິດ ນີ້ເດ້ພີ່ນ້ອງເນາະ 3000 ບາດພໍດີ ຄ່າໃຊ້ຈ່າຍໂດຍລວມເນາະ. ຄ່າຟອກອີ່ຫຼີຫັ້ນ 2000 ເນາະ 2000 ບາດພີ່ນ້ອງ ຄ່າຟອກໄຕ. ແລ້ວກໍຄ່າບໍລິການອື່ນໆອີກ ລວມເປັນ 1000 ກໍພໍດີຕົກຢູ່ 3000 ບາດ ບໍ່ມີປີກບໍ່ມີປາຍນະພີ່ນ້ອງເນາະ. ອັນນີ້ໂຮງພະຍາບານມຸກອິນເຕີເດີ ນີ້ພີ່ນ້ອງເດີ ໂຮງພະຍາບານເອກະຊົນ. ແລ້ວບ່າວລີຖາມຢູ່ໂຮງບານລັດກໍຄ່າວໆພໍໆກັນ ຄ່າຟອກໄຕນີ້ນະ 2000 ບາດຄືກັນນີ້ແຫຼະ. ຖາມມັນກໍບໍ່ຕຽງຕອນນັ້ນ ມັນກໍແລ້ວແຕ່ວ່າມັນມີຄ່າຫຍັງ ຄ່າຫືດ ຄ່າຢາ ຄ່າໂລຫິດ ຄ່າເລືອດນີ້ແຫຼະ ຄ່າອີ່ຫຍັງຕ່າງໆ ກໍເພິ່ນກໍຊິຫັກຕື່ມມາໃນຫັ້ນ ມັນກໍຊິເພີ່ມຂຶ້ນຫັ້ນນະ ກໍຈັ່ງວ່າກັນພີ່ນ້ອງເນາະ. ເອົາ ມີແຕ່ບ່າວລີກໍໄດ້ເປັນຄົນໃຊ້ຈ່າຍອອກໃຫ້ແມ່ໄປແລ້ວ ໃຊ້ຈ່າຍກັບອັນ ເປັນ ຊິເອົາເງິນຂອງ ຕີເປັນເງິນຂອງແມ່ແຄດເພິ່ນຫັ້ນແຫຼະ ເພິ່ນໂອນມາຊ່ອຍບ່າວລີ ເພິ່ນຝາກມານຳບ່າວລີໃຫ້ຊ່ອຍແມ່ຕອນນັ້ນແຫຼະ 30,000 ແຕ່ວ່າບັດນີ້ເງິນບ່າວລີມັນຍັງອອກບໍ່ໄດ້ ຈັກຊິໄດ້ບໍ່ໄດ້ ເປີເຊັນກໍຈັກຊິວ່າແນວໃດ ຢ້ານບໍ່ໄດ້ຫຼາຍໆກວ່າ ກໍບ່າວລີກໍຊິເອົາເງິນຫັ້ນແຫຼະອອກກ່ອນ ເອົາມາແທນເງິນແມ່ເພິ່ນຫັ້ນແຫຼະ ເພາະວ່າມັນບໍ່ໄດ້ເດ້ ເຮັດແນວໃດຊະພີ່ນ້ອງເນາະ. ກໍຖ້າສົມມຸດວ່າແມ່ຟອກໄຕເທື່ອລະ 3,000 ເງິນແມ່ແຄດເພິ່ນກໍຊ່ອຍໄດ້ຢູ່ 10 ເທື່ອ ເທື່ອລະ 3,000 ເດ້ພີ່ນ້ອງເດ້. ຄ່າອື່ນໆນະເຮົາບໍ່ໄດ້ໄລ່ນະ ເຮົາໄລ່ແຕ່ພວກຄ່າຟອກຄ່າອັນນີ້ຊື່ໆ ຄ່າບັດຄ່າເບີຄ່ານະຢານະກິນ ມັນກໍຕ້ອງມີຢູ່ແລ້ວ ຕົວນັ້ນເປັນເລື່ອງທຳມະດາເນາະ. ກໍຫາກໍໃຊ້ຈ່າຍຂອງເງິນແມ່ເພິ່ນໄປພີ່ນ້ອງ ເງິນແມ່ແຄດເພິ່ນ 3,000 ເນາະ ກໍຊິທະຍອຍ ອາດຈະໄດ້ປ່ຽນກັນ ບໍ່ແມ່ນບ່າວລີກັບບ່າວຕຽງ ບໍ່ແມ່ນບ່າວຕຽງກັບບ່າວລີ ບ່າວຕຽງເພິ່ນຍັງຢູ່ລາວໃຕ້ ອາດຈະມາມື້ອື່ນບໍ່ ຫຼືຈັ່ງໃດ ກໍເບິ່ງຕົວຈິງນຳກັນ. ກໍຍັງພໍໄດ້ປ່ຽນກັນ ແບ່ງກັນເຮັດວຽກເຮັດງານຫັ້ນແຫຼະພີ່ນ້ອງເນາະ. ກໍໄດ້ຊ່ອຍແມ່ເພິ່ນ ພໍໄດ້ອັນນີ້ໄປພີ່ນ້ອງ. ຄ່າຟອກກໍເທື່ອລະ 2,000 3,000 ນີ້ແຫຼະ ປະມານນີ້. ແຕ່ວ່າຄັນເຕີມເລືອດເຮົາກໍບໍ່ຮູ້ວ່າເທົ່າໃດ ຮອບນີ້ແມ່ບໍ່ໄດ້ເຕີມເລືອດ ແຕ່ວ່າເຕີມ ຮອບກ່ອນເຕີມບໍ່? ເຕີມ ໃສ່ເນາະ ຮອບກ່ອນນະໃສ່ຢູ່ເດ້ພີ່ນ້ອງ. ແລ້ວແຕ່ວ່າຍາມໃສ່ຊ່ຳໃດ ອີ່ຫຍັງຈັ່ງໃດນະ. ແຕ່ວ່າບໍ່ໄດ້ໃສ່ຫຍັງ ກໍປະມານນີ້ແຫຼະ ລາຄາກໍໄດ້. ເວລາໃນການຟອກ 4 ຊົ່ວໂມງພີ່ນ້ອງເອີຍເນາະ. ແມ່ເພິ່ນເຂົ້າໄປ 11 ໂມງ ອອກມາ 3 ໂມງເຄິ່ງ ອອກມາ 3 ໂມງ 20 ປາຍນີ້ແຫຼະ. ແລ້ວກະເພື່ອເພິ່ນຕຽມ ເພື່ອເພິ່ນນັ້ນໂນ່ນນີ້ ເຂົ້າໄປກະບໍ່ແມ່ນຊິໄດ້ຟອກເລີຍ ຊະລໍເພິ່ນຕໍ່ເສັ້ນຕໍ່ສາຍ ກະປະມານນັ້ນແຫຼະ 3-4 ຊົ່ວໂມງປາຍນະ. ບ່າວລີອອກຈາກບ້ານໄປ 7 ໂມງ ໄປຮອດພຸ້ນ 8 ໂມງ ເກືອບ 9 ໂມງບໍ ແລ້ວກະໄປລົງທະບຽນອີ່ຫຍັງຕ່າງໆ ນັ່ງລໍອີກກະບໍ່ແມ່ນງ່າຍ ເປັນ 2 ຊົ່ວໂມງພຸ້ນແຫຼະ ເຮົານັ່ງລໍກະ ເພາະວ່າເປັນຄົນໄຂ້ໃໝ່ ແລ້ວກະຄົນຟອກກະຫຼາຍແດ່ເນາະ ກໍໄດ້ຊ້າແດ່. ກະໂອເຄແລ້ວ ນີ້ກໍໄດ້ບໍ່ມີຫຍັງແລ້ວບັດນີ້ພີ່ນ້ອງເອີຍ ມີແຕ່ໃຫ້ແມ່ເພິ່ນນີ້ແຫຼະ ເພິ່ນກໍພັກຜ່ອນ ແລ້ວກໍໃຫ້ລາວຄຸມອາຫານການກິນເນາະ ຄຸມອາຫານການກິນ ເລື່ອງຄຸມການຊີວິດການເປັນຢູ່ຫັ້ນແຫຼະ ໃຫ້ນອນໃຫ້ອີ່ມ ນອນໃຫ້ຫຼັບ ບໍ່ໃຫ້ຄຽດຫຍັງຫຼາຍ ກະສະບາຍໆ ພີ່ນ້ອງ. ບ່າວລີໄປເຫັນຄົນ ພີ່ນ້ອງເພິ່ນໄປຟອກແລ້ວເພິ່ນ ໂອ້ ມ່ວນພີ່ນ້ອງ ສ່ຳເພິ່ນໄປເມືອນາ ແຕ່ສ່ຳໄປຫຼິ້ນນະ ເພິ່ນໄປພໍ້ກັນແລ້ວເພິ່ນກໍເວົ້າຫົວມ່ວນກັນ ແຕ່ແບບວ່າຄືບໍ່ໄດ້ມີຄວາມຄຽດຫຍັງເລີຍນະ ຄືເວົ້າງ່າຍໆ ຄືມັນເປັນແບບ ມັນປົກກະຕິນະ ເປັນໂລກປົກກະຕິເລີຍ. ເພິ່ນໄປພໍ້ກັນແລ້ວເພິ່ນກໍຫົວກັນ ຍິ້ມກັນ ອຶກທຶກນຶກນອງເນາະ. ກະຖືວ່າເປັນກຳລັງໃຈໃຫ້ຜູ້ທີ່ຍັງບໍ່ທັນເຄີຍຟອກໄຕ ຄືແມ່ເຮົານີ້ກໍເພິ່ນບໍ່ທັນເຄີຍ ແລ້ວກໍຄືເຮົາໄປເຫັນຄົນທີ່ເພິ່ນຟອກມາ ແລ້ວກໍເພິ່ນກໍເວົ້າກັນບໍ່ໄດ້ມີຫຍັງຫຼາຍ ມີແຕ່ໄປນັ່ງຫຼິ້ນໂທລະສັບ ເວົ້ານົວຫົວມ່ວນກັນ ຟອກແລ້ວ ແລ້ວກໍເມືອ ມື້ນັ້ນມາຟອກອີກຊີ້ນະພີ່ນ້ອງ. ແຕ່ວ່າມັນກໍຕ້ອງທ່ຽວໄປທ່ຽວມາ ມັນເຮັດໃຫ້ເຮົາເຫັນວ່າໂລກນີ້ມັນກໍບໍ່ໄດ້ເປັນຕາຢ້ານພໍພິລຶກຫັ້ນນະ ມັນກໍຄົນອື່ນກໍເປັນ ແລ້ວກໍເຂົາເຈົ້າກໍບໍ່ໄດ້ຊີຣຽສຫຍັງຫຼາຍ ແລ້ວກໍສະບາຍໆ ພີ່ນ້ອງ. ມີແຕ່ໄປມາໄປມາ ອາດຈະເສຍເວລາໄປເສຍເວລາມາແຄ່ນັ້ນແຫຼະ. ຄົນບໍ່ຄ່ອຍມີເວລາ ແຕ່ມັນກໍຈຳເປັນ ແລ້ວມັນກໍຕ້ອງໄປ ພີ່ນ້ອງເນາະ. ກັບມີທັງຜູ້ນ້ອຍແລ້ວກໍຜູ້ໃຫຍ່ ພີ່ນ້ອງ ທັງຟອກຢູ່ໂຮງໝໍນີ້ກໍໄດ້ ຜູ້ເປັນໄວລຸ້ນກໍມີ. ແມ່ໄປໃສນະ? ເອົາລົງມາເລີຍ. Let's go ບໍ່ຢາກລົງ Let's go ປາດໂທ້ ປ່ຽນໃຫ້ດີ ອຸ້ມຢູ່ຫັ້ນ ປາດໂທ້ ຫັ້ນນະເນາະ. ເພິ່ນກໍຊິບໍ່ມາໃກ້. ນ້ອຍໃຄຕິ. ຢານັ້ນເອົາລົງແລ້ວບໍ່? ອັນນັ້ນໄຂ່ຂາວຈົ້ານະ. ໂອ້ ໃສ່ກະຕ່ານະ. ໂອເຄ ໃຊ່ພໍ່ຂອງຕາ. ເຂົ້າກິນນ້ຳແລ້ວບັດນີ້ ພໍ່ຕາ. ຄ່ອຍໆ ຄ່ອຍໆ ຄ່ອຍໄປ ໄປພອກມາໃໝ່ເດ້. ຍັງໄດ້ ເຈົ້າບໍ່ໄດ້ເມື່ອຍປານໃດ. ວ່າລາວກິນ ແມ່ນກັນຊິເມືອບ້ານໂອ. ເຂົ້າຫ້ອງນ້ຳກ່ອນເນາະ. ມາ ເຮັດຫຍັງ ງອກບໍ່ນີ້ນະ? ໃຫ້ບໍ່ນີ້ນະ? ໃຫ້ໄດ້ໝົດ. ໂອ້ ອັນນີ້ດ່າ ອັນນີ້ວ່າ ເຮີ້ຍ. ອ້າວ ໂອ້ ເຮັດກໍເປັນ ເຮັດແບບນີ້ກໍເປັນ. ໄປ ໄປກິນເຂົ້າໄປ ໄປກິນເຂົ້າ ກິນເຂົ້າບາດນີ້ ເດີ. ອ້າວ ພີ່ນ້ອງ ແມ່ກໍຍ່ຽວສະດວກຢູ່ບໍ່? ສະດວກແຫຼະ ຍ່ຽວກັນແຕ່ເວັນ. ບໍ່ບອກໃຫ້ເນາະ. ບໍ່ ລາວໃສ່ເພິ່ນຢູ່ ມັນກະມັດ ໃສ່ເພິ່ນນະ ຈຶ່ງໄດ້ ໝຸນມັດໄດ້ເນາະ. ມັນຄືບໍ່ຢາກອອກເດ້. ປົກກະຕິແຫຼະ. ບໍ່ເຂົ້າຫ້ອງນ້ຳລະເນາະ. ຍ່ຽວ ຖ້າປ້າໄປກິນເຂົ້າເດີ. ຍ່ຽວໃຫ້ເພິ່ນໝຸນມັດ. ໂອເຄ. ເອົາ ມີແຕ່ນີ້ກັນໜ້ອຍໜຶ່ງ ຂອບມົກຂອບໃຈແມ່ອັນນີ້ເພິ່ນແດ່ ແມ່ແຄດເດີ. ເອົາ ນົບມືຂອບໃຈເພິ່ນແດ່ ບໍ່ລຸກກໍໄດ້ດອກ ຢ້ານວ່າເມື່ອຍ. ແມ່ແຄດເພິ່ນຊ່ອຍຄ່າຟອກໄຕ ຮອບທີ່ແລ້ວຫັ້ນແຫຼະ ຫາກໍໄດ້ເລີ່ມ. ຂໍຂອບມົກຂອບໃຈເດີ ແມ່ແຄດເດີ. ໂດຍ. ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ຫາເງິນລ່ຳລວຍ. ໂດຍ. ໃຫ້ ໃຫ້ຢູ່ດີມີແຮງຫັ້ນແຫຼະ. ໄດ້ແລ້ວ ສາທຸ. ໃຫ້ໝັ້ນໃຫ້ຍືນ ໃຫ້ຮັ່ງມີ ໂດຍ ຫາເງິນຄຳລ່ຳລວຍ ເຂັ້ມແຂງ. ໂດຍ ໂດຍ ໂອເຄ. ແມ່ກໍບໍ່ມີຄຳເວົ້າ. ໄດ້ແລ້ວເນາະ ກໍມີເພິ່ນຊ່ອຍມາແຕ່ກ່ອນຫັ້ນແຫຼະ ແຕ່ວ່າກໍຄືບ່າວລີເວົ້າຫັ້ນແຫຼະ ມັນກໍມີບັນຫາເລື່ອງນີ້ໜ້ອຍໜຶ່ງ ແຕ່ວ່າບໍ່ເປັນຫຍັງ ເພິ່ນກໍຊ່ອຍ ກໍເພິ່ນກໍໄດ້ບຸນແລ້ວ ພີ່ນ້ອງເອີຍ. ຂອບໃຈແມ່ເພິ່ນຫຼາຍໆ ກໍປະມານນີ້ແຫຼະ ຄືບ່າວລີເວົ້າຫັ້ນແຫຼະ ຄ່າໃຊ້ຈ່າຍກໍເທື່ອລະ 3000 ແຕ່ວ່າຟັງເບິ່ງຮອບໜ້າ ເຮົາກໍຈັ່ງວ່າກັນອີກເທື່ອໜຶ່ງວ່າມັນຊິເທົ່າໃດນະ. ຄັນວ່າເປັນເງິນກີບ ເຮົາກໍປະມານ 2 ລ້ານກີບ ພີ່ນ້ອງເນາະ. ຄ່າຟອກໄຕ ຫຼາຍຄົນກໍຖາມມາຢູ່ເດ້ ວ່າປະມານໃດ ປະມານໃດ. ແຕ່ວ່າຢູ່ຝັ່ງໄທ ພີ່ນ້ອງຝັ່ງໄທເພິ່ນກະ ເພິ່ນມີປະກັນສັງຄົມບໍ ມີປະກັນສຸຂະພາບອີ່ຫຍັງຕ່າງໆ ເພິ່ນກະມີບັດທອງບັດຫຍັງ ເພິ່ນກະຖືກລົງ. ບາງຄົນກໍຄືວ່າ 1500 ຊິບໍ່ ຫຼືວ່າຈັ່ງໃດນີ້ແຫຼະ. ບໍ່ເສຍເງິນອີກເດ້ບໍ ເຂົາມີອັນບັດ 30. ກໍແມ່ນ ບັດ 30 ບັດທອງບໍ ອີ່ຫຍັງ ຮັກສາຟຣີທຸກໂລກ ກໍແລ້ວແຕ່ຜູ້ເຮັດຜູ້ບໍ່. ພັກຜ່ອນຊະເບິ່ງ ໄປກິນເຂົ້າກ່ອນ ເຮົາກໍໄດ້ບັດນີ້ ບ່າວລີກໍໄດ້ ທີ່ອັນນີ້ກໍຈັກແມ່ນຫຍັງອັນນີ້ ເອີຍ ແປງແວງ ແປງແວງ ພີ່ນ້ອງເອີຍ ກິນເຂົ້າກ່ອນ ຫິວເຂົ້າ ທັງກິນຮອດເຂົ້າ ພີ່ນ້ອງເອີຍ. ເຂົ້າ ກິນເຂົ້າບາດນີ້ ມາ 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 ກິນເຂົ້າ ມາເດີ ມາເດີ ເຂົ້ານຳກັນ. ເດີພີ່ນ້ອງເດີ ຊື້ແກງອ່ອມມາແຕ່ຝັ່ງໄທ ຕອນຊື້ມາແຫຼະ ແກງອ່ອມ ແຕ່ມັນເນາະ. ອ່ອມໝູ ນ້ຳຕົກໝູ. ໝູບໍ່ຄືເປັດບໍ່ ລາບເປັດບໍ່ໂຕນີ້? ເປັດ. ວ່າມີລາບເປັດນຳ. ນີ້ເນາະ ເປັດ. ເຂົ້າໝູຍ່າງ. ເຖິງບໍ່? ເຖິງ ກິນຊິຢາລະ. ເອົ້າ ກັນ ອີ່ມໃສ່ເກາະບໍ່? ອີ່ມໃສ່ເກາະ. ອີ່ມໃສ່ເກາະມານຳທາງ. ເກາະ 30 ບາດກໍເບິດບໍ່? ເພິ່ນກັນຊິເມືອແລ້ວຄ່ຳນະ. ເມືອທຳງານ. ນີ້ແຫຼະບາດນີ້ ໃຫ້ນອນພັກຜ່ອນ. ໃຫ້ເບິດມື້ພີ່ນ້ອງ. ເປັນກຸ້ມມື້ນະ ກຸ້ມມື້ ໄປເພື່ອມາ ກໍຍັງໄຄຢູ່ ໃຫ້ເອົາໄດ້ຮອບ ຮອບສອງເພິ່ນເອີ້ນ. ຮອບສອງ. ມັນມີສາມຮອບນະ ເພິ່ນເພາະມື້ໜຶ່ງ. ຮອບສອງ ຮອບໜຶ່ງ ຮອບສອງ ຮອບສາມ. ຮອບໜຶ່ງນີ້ຊິແມ່ນຈັກໂມງ? ຮອບໜຶ່ງ ຕັ້ງແຕ່ 6 ໂມງເຊົ້າພຸ້ນແຫຼະ. 11 ໂມງເຂົາອອກ. ຄືເບິ່ງ ເປັນຫຍັງ 1728 6 ໂມງເຮີ້ຍ. ສີ່ ຕັ້ງແຕ່ 7 ໂມງເຊົ້າ 7 ໂມງ ແມ່ນ. ເຈັດ ແປດ ເກົ້າ ສິບ ສິບເອັດ ແຕ່ 7 ໂມງ. ເຂົ້າໄປກໍແຕ່ຕີ 5. ແຕ່ 7 ໂມງ. ຮອບໜຶ່ງ ຮອບສອງ ຮອບສອງນີ້ປະມານ ຊ່ວງທ່ຽງໆ 11 ໂມງທ່ຽງນະ ລອບສາມນີ້ບ່າຍ 2 ບ່າຍ 3 ໄປຫຍັງແລ້ວແຕ່. ບ່າຍ 3. ລອບສາມນີ້ແມ່ນລອບສຸດທ້າຍນະ. 9 ໂມງແລ້ວ. ແຕ່ວ່າເຮົາໄດ້ລອບສຸດທ້າຍແມ່ນລອບ 8 9 ໂມງຄັບ. 9 ໂມງ. ມີສຽດດ່ານປິດໜ້ອຍໜຶ່ງ. ເອົາເດີ ດ່ານປິດ 10 ໂມງຕິ. ດ່ານປິດ 10 ໂມງ ກະໄດ້ຢູ່ ມັນຢູ່ໃກ້ ມັນໄກໄປ. 9 ໂມງ 9 ໂມງເຄິ່ງ 9 ໂມງ 40 ທັນຢູ່. ແຕ່ມັນໃສ່ເນາະ. ອີ່ມບໍ່? ກິນແລ້ວ ກິນນ້ຳເປົາໄວ້ກ່ອນເນາະ. ເດີ ມາເດີ ກິນເຂົ້າເດີ ກິນເຂົ້າ. ມາແລ້ວກໍຮູ້ຮະ. ບໍ່ໃຫ້ມີຢູ່ຫ້າງເພິ່ນ. ໄປບໍ່ຈ້ະ? ໄປທາງໃດບໍ່? ມີໃຜຢູ່? ກໍແມ່ນຫຍັງນະ? ໂອ້ ເຈັບ. ໄປ ໂອເຄ ພີ່ນ້ອງ ກິນເຂົ້າອີ່ມໜຳສຳລານຮຽບຮ້ອຍ. ບາດນີ້ ບ່າວລີກໍຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ອາການແມ່ກໍຖືວ່າໄປຟອກມາລອບນີ້ກໍເພິ່ນໂອເຄເນາະ ໂອເຄຢູ່. ມີແຕ່ໃຫ້ລາວນອນພັກຜ່ອນຫັ້ນແຫຼະ ນອນພັກຜ່ອນ ພໍມີແຮງແລ້ວກໍ ຈັ່ງຄ່ອຍວ່າກັນພີ່ນ້ອງເອີຍ. ກະມັນຊິເປັນອາການປະມານນີ້ແຫຼະ ບາງຄົນກໍຄວາມດັນຂຶ້ນ ບາງຄົນກະ ຄືມື້ນີ້ກະບາງຄົນກໍເໜັບຊາເດ້ ຊາມືຊາຕີນກໍມີ ແລ້ວແຕ່ ອາການມັນບໍ່ຄືກັນເນາະ. ເອົາ ມີແຕ່ສອງສາມມື້ຈັ່ງຊິໄດ້ໄປຟອກອີກເນາະພີ່ນ້ອງເນາະ. ຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເດີ ທາງ FC ຜູ້ໃຫຍ່ໃຈດີເບິດທຸກທ່ານ ທີ່ໄດ້ຕິດຕາມຮັບຊົມ ແລະກະຊ່ວຍເຫຼືອທາງຄອບຄົວບ່າວລີເນາະພີ່ນ້ອງເນາະ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງເນາະ. ຢ່າເຈັບຢ່າຈົນ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພເດີເນາະ. ຂອບອົກຂອບໃຈເບິດສູ່ຜູ້ສູ່ຄົນເບິດເນາະ ທຸກກຳລັງແຮງໃຈພີ່ນ້ອງເອີຍ. ກະບ່າວລີເອງກໍບໍ່ໄດ້ໄປວຽກໄປງານ ມື້ນີ້ກໍພາແມ່ໄປເບິດມື້ຫັ້ນລະ ຈົນຄ່ຳ ແລ້ວກໍຈັ່ງໄດ້ກັບມາ. ມີແຕ່ຊິຂໍໂຕໄປເມືອພັກຜ່ອນກ່ອນ ເພາະວ່ານອນບໍ່ອີ່ມສອງມື້ແລ້ວ. ບ່າວລີກໍມື້ກ່ອນຫັ້ນກໍຕື່ນເຊົ້າ ຕື່ນເຊົ້າພາມາຜູກແຂນຮັບຂວັນແມ່ ແລ້ວກໍອອກໄປວຽກເລີຍ. ແລ້ວມື້ນີ້ກໍຕື່ນເຊົ້າອີກ ແລ້ວກໍໄປເນາະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍ ສະບາຍດີເດີພີ່ນ້ອງ. ຂອບອົກຂອບໃຈຫຼາຍໆ ໂດຍ.